ປ່ອຍແຂ້ນ້ອຍນ້ຳຈືດພັນພື້ນເມືອງລາວ 56 ໂຕ ສູ່ທີ່ດິນບໍລິເວນນ້ຳເຊຈຳພອນ. ຂ່າວແຂວງສະຫວັນນະເຂດລາຍງານວ່າ ວັນທີ 19 ມີນາ 2026 ອົງການອະນຸລັກສັດປ່າຮ່ວມກັບພາກສ່ວນຕ່າງໆຂອງພາກລັດ ໄດ້ຈັດພິທີປ່ອຍແຂ້ນ້ອຍນ້ຳຈືດພັນພື້ນເມືອງລາວຈຳນວນ 56 ໂຕ ກັບຄືນສູ່ທຳມະຊາດ, ເຊິ່ງຈັດຂຶ້ນທີ່ບ້ານດອນຍານົງ ແຂວງສະຫວັນນະເຂດ ໂດຍການເຂົ້າຮ່ວມຂອງທ່ານ ສຸບິນ ຫຼວງດ້ວງ ປະທານຄະນະປ່າໄມ້ເມືອງຊົນນະບູລີ, ມີຜູ້ຕາງໜ້າກົມປ່າໄມ້ກະຊວງກະສິກຳ ແລະ ສິ່ງແວດລ້ອມ, ຕາງໜ້າຄະນະກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານປະລິນຍາເອກ ສັນຕິ ໄຊປັນຍາ ຫົວໜ້າອົງການອະນຸລັກສັດປ່າປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະປ່າໄມ້ເມືອງຈຳພອນ, ເມືອງສອງຄອນ ແລະ ເມືອງໄຊບູລີ, ພ້ອມທັງຄະນະຈັດຕັ້ງ ແລະ ຄຸ້ມຄອງໂຄງການເຂົ້າຮ່ວມ. ທ່ານ ສຸບິນ ຫຼວງດ້ວງ ລາຍງານວ່າ ອີງຕາມປະຫວັດຄວາມເປັນມາຂອງແຂ້ສາຍພັນພື້ນເມືອງລາວດັ່ງກ່າວນີ້, ຊຸມຊົນທ້ອງຖິ່ນໄດ້ມີຄວາມຕິດແທດຄຸ້ນເຄີຍມາຕັ້ງແຕ່ອະດີດ, ມັນອາໄສ ແລະ ຫາກິນສັດນ້ຳຊະນິດອື່ນໆ ຢູ່ຕາມແຫຼ່ງນ້ຳທຳມະຊາດ, ຕາມກຸດ, ໜອງບຶງທຳມະຊາດ. ແຂ້ຊະນິດພັນນີ້ມີລັກສະນະພິເສດສະເພາະແຕກຕ່າງຈາກແຂ້ສາຍພັນອື່ນໆ ໃນທາງດ້ານພຶດຕິກຳທີ່ເປັນມິດກັບສະພາບແວດລ້ອມ, ທາງດ້ານສີສັນລວດລາຍທີ່ມີເອກະລັກ ແລະ ມີຂະໜາດນ້ອຍຫາປານກາງ, ເຊິ່ງປະຫວັດຜ່ານມານັ້ນແມ່ນຍັງບໍ່ມີເຫດການທຳຮ້າຍມະນຸດ ແລະ ສັດລ້ຽງໃດໆ, ຖືວ່າເປັນພິທີການໜຶ່ງທີ່ມີຄວາມສຳຄັນຕໍ່ການຟື້ນຟູຊະນິດສາຍພັນແຂ້ພື້ນເມືອງລາວ, ພ້ອມກັບການຄຸ້ມຄອງສັດຊະນິດສາຍພັນທີ່ມີຄວາມສ່ຽງຕໍ່ການສູນພັນໃນອະນາຄົດຂ້າງໜ້າ. ໂຄງການອະນຸລັກແຂ້ນ້ຳຈືດພື້ນເມືອງລາວ, ອົງການອະນຸລັກສັດປ່າ, ໂດຍການຮ່ວມມືຢ່າງໃກ້ຊິດກັບຊຸມຊົນທ້ອງຖິ່ນ ແລະ ລັດຖະບານໄດ້ຈັດຕັ້ງປະຕິບັດໃນສີ່ເມືອງເປົ້າໝາຍຂອງແຂວງສະຫວັນນະເຂດ ຄື ເມືອງຊົນນະບູລີ, ເມືອງຈຳພອນ, ເມືອງສອງຄອນ ແລະ ເມືອງໄຊບູລີ ເພື່ອຟື້ນຟູປະຊາກອນສັດຊະນິດນີ້. ສຳລັບໄຂ່ແຂ້ໄດ້ຖືກເກັບ ແລະ ຂົນຍ້າຍໄປທີ່ຫ້ອງການປົກຄອງບ້ານ ເພື່ອນຳໄປບົ່ມຟັກປະມານ 2 ເດືອນ. ເມື່ອໄຂ່ບໍ່ອອກມາ ຈະນຳໄປອະນຸບານຕໍ່ອີກປະມານ 75 ຫາ 80 ວັນ, ໂດຍຈະມີຄວາມຍາວເກີນ 1 ແມັດ, ແລ້ວຈຶ່ງປ່ອຍຄືນສູ່ທຳມະຊາດໃນທີ່ດິນບໍລິເວນນ້ຳ. ປັດຈຸບັນ ມີແຂ້ນ້ອຍນ້ຳຈືດ 189 ໂຕ ກຳລັງຖືກອະນຸບານໂດຍທີມງານອະນຸລັກແຂ້ຂັ້ນບ້ານ. ນັບຕັ້ງແຕ່ໂຄງການໄດ້ລິເລີ່ມມາ, ໄດ້ມີການປ່ອຍແຂ້ໄປທັງໝົດ 239 ໂຕ ຄືນສູ່ທຳມະຊາດໃນທີ່ດິນບໍລິເວນນ້ຳເຊຈຳພອນ. ມີການພົບຮັງໄຂ່ແຂ້ປະມານ 10 ຮັງໃນແຕ່ລະປີ ແລະ ອີງຕາມຈຳນວນຮັງເຫຼົ່ານີ້, ມີການຄາດຄະເນປະຊາກອນແຂ້ນ້ຳຈືດໄດ້ປະມານ 300 ຫາ 350 ໂຕ ທີ່ອາໄສຢູ່ໃນທີ່ດິນບໍລິເວນນ້ຳເຊຈຳພອນ, ລວມທັງແຂ້ນ້ອຍ. ອີງຕາມຂໍ້ມູນສຳຫຼວດ ແລະ ການລາຍງານກຸ່ມຊ່ຽວຊານແຂ້ອົງການອະນຸລັກທຳມະຊາດໂລກ, ໃນທຳມະຊາດມີແຂ້ນ້ຳຈືດພັນພື້ນເມືອງລາວໜ້ອຍກວ່າ 1,000 ໂຕທີ່ຍັງເຫຼືອຢູ່. ແຂ້ຊະນິດພັນນີ້ຖືກຈັດໃຫ້ເປັນສັດທີ່ໃກ້ຈະສູນພັນຂັ້ນວິກິດໂດຍອົງການ IUCN.